ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຢາກຈະມາແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ, ໂດຍສະເພາະແມ່ນກ່ຽວກັບບັນດາອົງການຈັດຕັ້ງສາກົນຕ່າງໆນັ້ນ ວ່າມາຮອດປັດຈຸບັນນີ້, ເວລານີ້ ບັນດາອົງການຈັດຕັ້ງສາກົນຕ່າງໆ ຫຼືວ່າບັນດາອົງການຈັດຕັ້ງລະຫວ່າງປະເທດໃນປັດຈຸບັນນີ້ ມັນຍັງມີຄວາມໜ້າເຊື່ອຖື ແລະກໍຍັງມີຄວາມໜ້າເຄົາລົບນົບນ້ອມຫຼືບໍ່ ທ່ານຜູ້ຊົມ? ໂດຍສະເພາະແມ່ນໃນໄລຍະຫຼັງໆມານີ້ ຂ້າພະເຈົ້າສັງເກດເຫັນວ່າບັນດາອົງການຈັດຕັ້ງສາກົນຕ່າງໆ ບໍ່ວ່າຈະເປັນອົງການສະຫະປະຊາຊາດ, ອົງການສິດທິມະນຸດ, ອົງການອະນາໄມໂລກ, ສານອາຍາລະຫວ່າງປະເທດ ຕ່າງກໍມີສອງມາດຕະຖານຢ່າງຊັດເຈນ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າສັງເກດເຫັນວ່າບັນດາອົງການເຫຼົ່ານີ້ນັ້ນ ມາຮອດເວລານີ້ມັນໄດ້ກາຍເປັນເຄື່ອງມືຮັບໃຊ້ໃຫ້ແກ່ພວກຊາດຕາເວັນຕົກໄປເປັນທີ່ຮຽບຮ້ອຍແລ້ວ. ໂດຍສະເພາະແມ່ນອົງກອນລະຫວ່າງປະເທດເຫຼົ່ານີ້ ແມ່ນໄດ້ກາຍເປັນເຄື່ອງມືຮັບໃຊ້ໃຫ້ແກ່ສະຫະລັດອາເມລິກາ ໄປກົດຂີ່ຂົ່ມເຫງປະເທດອື່ນໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າຂໍຍົກເຫດການສອງຢ່າງຂຶ້ນມາປຽບທຽບ ເພື່ອໃຫ້ບັນດາທ່ານຜູ້ຊົມໄດ້ຮູ້ໄດ້ເຫັນນຳກັນວ່າ ສິ່ງທີ່ຂ້າພະເຈົ້າເວົ້າໄປນັ້ນ ມັນຖືກຫຼືມັນຜິດ ແລະ ລອງມາສົມທຽບນຳກັນລອງເບິ່ງ. ເພື່ອຊີ້ໃຫ້ທ່ານຜູ້ຊົມໄດ້ເຫັນນຳກັນ, ຂ້າພະເຈົ້າຈະລອງຍົກເອົາເຫດການບາງເຫດການທີ່ມັນເກີດຂຶ້ນໃນໂລກນີ້ ມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ແລະ ເຮົາຈະສັງເກດເຫັນວ່າບັນດາອົງການຕ່າງໆທີ່ຂ້າພະເຈົ້າກ່າວມານັ້ນ ເຂົາເຈົ້າມີປະຕິກິລິຍາແນວໃດຕໍ່ສະຖານະການດັ່ງກ່າວນັ້ນ. ເຫດການທີໜຶ່ງນັ້ນກໍຄືເຫດການກ່ຽວກັບທີ່ອິດສະຣາເອວນັ້ນໄດ້ຂ້າລ້າງເຜົ່າພັນຊາວປາເລສໄຕນ໌. ອິດສະຣາເອວນັ້ນໄດ້ຂ້າເຈົ້າເອົາຂອງ ແລະ ກໍໄລ່ທີ່ຊາວປາເລສໄຕນ໌ ໝາຍຍຶດຄອງເຂດເວັສແບັງ ຫຼືວ່າຍຶດຄອງປາເລສໄຕນ໌ແບບເບັດເສັດເດັດຂາດ. ພວກເຂົາໄດ້ເຂັ່ນຂ້າຮາວີປະຊາຊົນຊາວປາເລສໄຕນ໌ໃນທຸກຮູບແບບ ທ່ານຜູ້ຊົມ. ແຕ່ບັນດາອົງການຕ່າງໆເຫຼົ່ານີ້ກັບບໍ່ອອກມະຕິປະນາມ ຫຼືວ່າສະແດງປະຕິກິລິຍາຕໍ່ຕ້ານຕໍ່ການກະທຳຂອງອິດສະຣາເອວແມ້ແຕ່ໜ້ອຍດຽວ. ເຊິ່ງໃນບາງຄັ້ງ ຖ້າຫາກວ່າເຫດການທີ່ອິດສະຣາເອວຂ້າລ້າງເຜົ່າພັນຊາວປາເລສໄຕນ໌ມັນຮຸນແຮງເກີນຂອບເຂດ, ເຮັດໃຫ້ນານາຊາດກ່າວປະນາມກ່ອນທີ່ອົງການເຫຼົ່ານີ້ຈະກ່າວປະນາມນັ້ນ, ອົງການເຫຼົ່ານີ້ກໍອອກມາກ່າວປະນາມພໍເປັນພິທີການ. ແຕ່ຫຼັງຈາກຖືກສະຫະລັດອາເມລິກາກ່າວຄັດຄ້ານ ຫຼືວ່າຄັດຄ້ານມະຕິທີ່ພວກເຂົາສະເໜີນັ້ນ, ມະຕິດັ່ງກ່າວກໍຕົກໄປ. ໝາຍຄວາມວ່າພວກເຂົາເຮັດພໍເປັນພິທີການ, ບໍ່ໄດ້ມີຄວາມຈິງໃຈທີ່ຈະຊ່ວຍແກ້ໄຂສະຖານະການ ຫຼືວ່າກ່າວປະນາມອິດສະຣາເອວແມ້ແຕ່ໜ້ອຍດຽວ. ກໍລະນີທີສອງກໍຄືກໍລະນີທີ່ສະຫະລັດອາເມລິການັ້ນໄດ້ເຂົ້າໄປບຸກໂຈມຕີ ແລະ ຮຸກຮານປະເທດເວເນຊູເອລາ, ພ້ອມທັງລັກພາຕົວທ່ານມາດູໂຣ, ເຊິ່ງໃນຕອນນັ້ນດຳລົງຕຳແໜ່ງປະທານາທິບໍດີຂອງປະເທດເວເນຊູເອລາຢູ່. ໃນກໍລະນີດັ່ງກ່າວນີ້, ອົງການສະຫະປະຊາຊາດ, ອົງການສິດທິມະນຸດ ແລະ ສານອາຍາລະຫວ່າງປະເທດນັ້ນ ກໍບໍ່ໄດ້ພາກັນອອກມາກ່າວປະນາມປະເທດສະຫະລັດອາເມລິກາແມ້ແຕ່ໜ້ອຍດຽວ. ບັນດາອົງການເຫຼົ່ານີ້ຕ່າງກໍປິດປາກງຽບ, ທ່ານຜູ້ຊົມ, ບໍ່ມີການເຄື່ອນໄຫວໃດໆທັງສິ້ນ. ເພາະວ່າຢ້ານສະຫະລັດອາເມລິການັ້ນບອຍຄອດ ຫຼືວ່າຄວ່ຳບາດ ຫຼື ໜັກໄປກວ່ານັ້ນ, ປະທານອົງການສະຫະປະຊາຊາດ ຫຼືວ່າເລຂາທິການຂອງອົງການສະຫະປະຊາຊາດນັ້ນ ກໍຢ້ານອາເມລິກາຄວ່ຳບາດ ບໍ່ໃຫ້ເຂົ້າໄປປະເທດສະຫະລັດອາເມລິກາ, ໂດຍສະເພາະແມ່ນເຂົ້າໄປເຮັດວຽກຢູ່ໃນອົງການສະຫະປະຊາຊາດ, ເພາະອົງການສະຫະປະຊາຊາດນັ້ນຕັ້ງຢູ່ນະຄອນນິວຢອກຂອງສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ດ້ານໜຶ່ງ, ສະຫະລັດອາເມລິກາເອງກໍມີອິດທິພົນເໜືອປະເທດອື່ນໆໃນອົງການສະຫະປະຊາຊາດ. ເພາະສະນັ້ນ, ໃນກໍລະນີທີ່ສະຫະລັດອາເມລິກາໄດ້ສະແດງປະຕິກິລິຍາອອກມາ, ບໍ່ວ່າຈະເປັນການໄປຮຸກຮານປະເທດອື່ນ ຫຼື ປະເທດໃດໆກໍແລ້ວແຕ່, ອົງການສະຫະປະຊາຊາດເຫຼົ່ານີ້ແມ່ນບໍ່ສາມາດເຮັດຫຍັງ ຫຼືວ່າບໍ່ໄດ້ອອກມາກ່າວປະນາມສະຫະລັດອາເມລິກາແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ກໍລະນີຖັດມາກໍຄືກໍລະນີໃໝ່ໆນີ້, ທ່ານຜູ້ຊົມ, ກໍລະນີກ່ຽວກັບປະເທດອີຣານ. ທັງອາເມລິກາ ແລະ ອິດສະຣາເອວນັ້ນ ຕ່າງກໍເປັນຜູ້ເຂົ້າໄປຮຸກຮານປະເທດອີຣານ, ເພາະລະຫວ່າງສະຫະລັດອາເມລິກາກັບອີຣານນັ້ນແມ່ນຢູ່ໄກກັນຫຼາຍ, ທ່ານຜູ້ຊົມ. ໃນໄລຍະຜ່ານມານັ້ນ, ພວກເຮົາມັກຈະໄດ້ຍິນຄຳກ່າວອ້າງມາໂດຍຕະຫຼອດຂອງສະຫະລັດອາເມລິກາວ່າ ອີຣານນັ້ນເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ. ອີຣານເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງອິດສະຣາເອວ. ອີຣານເປັນໄພຄຸກຄາມຕໍ່ຄວາມໝັ້ນຄົງໃນພູມິພາກຕາເວັນອອກກາງ. ເພາະສະນັ້ນ, ອີຣານຕ້ອງຖືກທຳລາຍລົງໃຫ້ຮາບຄາບ, ໂດຍສະເພາະແມ່ນລະບອບການປົກຄອງຂອງອີຣານນັ້ນ ຕ້ອງຖືກອາເມລິກາກັບອິດສະຣາເອວທຳລາຍລົງຢ່າງຮາບຄາບ. ສະນັ້ນຈຶ່ງເປັນທີ່ມາຂອງການເຂົ້າໄປຮຸກຮານ ແລະ ບຸກໂຈມຕີປະເທດອີຣານ, ໂດຍອາເມລິການັ້ນໄດ້ເປີດສາກບຸກໂຈມຕີອີຣານກ່ອນຫຼາຍຄັ້ງແລ້ວທ່ານຜູ້ຊົມ, ເຊິ່ງຄັ້ງລ່າສຸດນີ້ກໍເກີດຂຶ້ນໃນວັນທີ 28 ເດືອນກຸມພາທີ່ຜ່ານມານີ້ເອງທ່ານຜູ້ຊົມ. ແລະ ສະຖານະການໃນປັດຈຸບັນນີ້ກໍຍັງຄົງລຸກລາມບານປາຍ ແລະ ຮຸນແຮງຢູ່ ແລະ ກໍບໍ່ມີວີ່ແວວວ່າສົງຄາມຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານນັ້ນຈະຢຸດຕິລົງງ່າຍໆ ເມື່ອຕ່າງຝ່າຍຕ່າງກໍຫ້ຳຫັນກັນຟາດຟັນກັນຢ່າງເອົາເປັນເອົາຕາຍທ່ານຜູ້ຊົມ. ແຕ່ຫຼັງຈາກທີ່ສະຫະລັດອາເມລິກາກັບອິດສະຣາເອວໄດ້ໂຈມຕີ ຫຼືວ່າລະເມີດກົດໝາຍລະຫວ່າງປະເທດເຂົ້າໄປໂຈມຕີປະເທດອີຣານກ່ອນແລ້ວ, ອົງການສະຫະປະຊາຊາດ ແລະ ບັນດາປະເທດຕາເວັນຕົກເຫຼົ່ານີ້ ກໍບໍ່ໄດ້ພາກັນອອກມາກ່າວປະນາມແມ້ແຕ່ໜ້ອຍດຽວທ່ານຜູ້ຊົມ. ມັນແຕກຕ່າງກັນກັບກໍລະນີທີ່ອີຣານນັ້ນໂຈມຕີກັບ ຫຼືວ່າຕອບໂຕ້ກັບບັນດາປະເທດທີ່ເປັນພັນທະມິດຂອງສະຫະລັດອາເມລິກາ ແລະ ໂຈມຕີປະເທດອິດສະຣາເອວ, ໂດຍສະເພາະແມ່ນຖານທັບຂອງສະຫະລັດອາເມລິກາທີ່ປະຈຳຢູ່ໃນພູມິພາກຕ່າງໆນັ້ນ, ອີຣານກໍໄດ້ຍິງຖະຫຼົ່ມໂຕ້ກັບ, ໂດຍອີຣານເອງກໍສະຫງວນສິດທີ່ຈະປົກປ້ອງຕົນເອງ. ແຕ່ທີ່ສຳຄັນໄປກວ່ານັ້ນກໍຄື ໃນການໂຈມຕີຄັ້ງທຳອິດນັ້ນ, ທັງອາເມລິກາ ແລະ ອິດສະຣາເອວນັ້ນໄດ້ສັງຫານເດັກນ້ອຍ, ແມ່ຍິງ ແລະ ກໍພົນລະເຮືອນຜູ້ບໍລິສຸດນັ້ນເສຍຊີວິດລວດດຽວເຖິງ 160 ຄົນ. ອົງການສະຫະປະຊາຊາດ ແລະ ບັນດາປະເທດຕາເວັນຕົກເຫຼົ່ານີ້ ຕ່າງກໍບໍ່ໄດ້ພາກັນອອກມາກ່າວປະນາມ ຫຼືວ່າຄັດຄ້ານຕໍ່ການກະທຳຂອງສະຫະລັດອາເມລິກາ ແລະ ອິດສະຣາເອວໃດໆທັງສິ້ນທ່ານຜູ້ຊົມ. ພວກເຂົາເລືອກທີ່ຈະປິດປາກງຽບ, ບໍ່ມີການຕໍ່ຕ້ານ ແລະ ກໍກ່າວປະນາມສະຫະລັດອາເມລິກາແຕ່ຢ່າງໃດ. ແຕ່ໃນທາງກັບກັນ, ພວກເຂົາເລືອກທີ່ຈະກ່າວປະນາມປະເທດອີຣານ ໃນກໍລະນີທີ່ອີຣານນັ້ນໃຊ້ສິດທີ່ຈະໂຕ້ຕອບເພື່ອປົກປ້ອງຕົນເອງ. ອັນນັ້ນຄືສິ່ງທີ່ມັນເກີດຂຶ້ນກັບອົງການສະຫະປະຊາຊາດນັ້ນເອງທ່ານຜູ້ຊົມ. ໝາຍຄວາມວ່າສອງມາດຕະຖານໃນການສະແດງອອກຢ່າງຊັດເຈນທ່ານຜູ້ຊົມ. ເພາະສະນັ້ນຂ້າພະເຈົ້າຈຶ່ງຄິດວ່າ ໃນກໍລະນີອົງການສະຫະປະຊາຊາດ ຫຼືວ່າອົງກອນລະຫວ່າງປະເທດອື່ນໆໃນປັດຈຸບັນນີ້ນັ້ນ ມັນຍັງມີຄວາມໜ້າເຊື່ອຖືຫຼືບໍ່? ມັນຍັງມີຄວາມເປັນກາງຫຼືບໍ່ທ່ານຜູ້ຊົມ? ຫຼືວ່າເປັນພຽງເຄື່ອງມືຮັບໃຊ້ໃຫ້ແກ່ປະເທດມະຫາອຳນາດຕາເວັນຕົກ, ໂດຍສະເພາະສະຫະລັດອາເມລິກາເທົ່ານັ້ນ? ຖ້າຫາກວ່າມັນເປັນໃນລັກສະນະແບບນີ້ແລ້ວ, ພວກເຮົາຍັງຈະໃຫ້ຄວາມເຄົາລົບ ແລະ ກໍຍັງຈະເປັນສະມາຊິກຂອງອົງການເຫຼົ່ານີ້ຫຼືບໍ່? ຫຼືພວກເຮົາຄວນຖອນໂຕອອກ ແລະ ມາສ້າງຕັ້ງອົງກອນໃໝ່ທີ່ມີຄວາມບໍລິສຸດ, ຍຸຕິທຳ ແລະ ຮັບໃຊ້ຜົນປະໂຫຍດໃຫ້ແກ່ທຸກໆປະເທດໃນຂອບເຂດທົ່ວໂລກນີ້? ອັນນັ້ນຂ້າພະເຈົ້າຄິດວ່າມັນໜ້າຈະດີກວ່າ. ເພາະຂ້າພະເຈົ້າສັງເກດເຫັນຫຼາຍໆຄັ້ງທີ່ບັນດາອົງການເຫຼົ່ານີ້ໄດ້ລຽງໜ້າກັນອອກມາກ່າວປະນາມຕໍ່ປະເທດທີ່ເປັນປໍລະປັກກັບສະຫະລັດອາເມລິກາ ແລະ ກໍຕໍ່ປະເທດທີ່ເປັນປໍລະປັກກັບປະເທດຕາເວັນຕົກຫຼາຍກວ່າປະເທດຢູ່ໃນອາຊີ, ຢູ່ໃນອາຟຣິກາ ຫຼືວ່າຕາເວັນອອກກາງ. ອັນນີ້ຊັດເຈນທີ່ບັນດາປະເທດ ແລະ ກໍອົງການເຫຼົ່ານີ້ໄດ້ສະແດງອອກມາໂດຍຕະຫຼອດທ່ານຜູ້ຊົມ. ໜັກໄປກວ່ານັ້ນ, ໃນບໍ່ພໍເທົ່າໃດມື້ຜ່ານມານັ້ນ, ອົງການສະຫະປະຊາຊາດ ເຊິ່ງເປັນອົງກອນກາງຂອງປະເທດຕ່າງໆໃນຂອບເຂດທົ່ວໂລກນັ້ນ, ໃນບໍ່ພໍເທົ່າໃດມື້ຜ່ານມານັ້ນ ກໍໄດ້ອອກມາກ່າວປະນາມປະເທດອີຣານຢ່າງໂຈ່ງແຈ້ງ ວ່າອີຣານນັ້ນລະເມີດກົດໝາຍລະຫວ່າງປະເທດ, ລະເມີດອະທິປະໄຕປະເທດອື່ນ ແລະ ລະເມີດກົດໝາຍການເດີນເຮືອລະຫວ່າງປະເທດ. ອີຣານຕ້ອງເປີດຊ່ອງແຄບຮາມຸດໃຫ້ເຮືອຂອງປະເທດຕ່າງໆນັ້ນ ສາມາດຜ່ານໄດ້ຢ່າງສະດວກສະບາຍ ແລະ ປອດໄພ. ອັນນັ້ນຄືການສະແດງອອກສອງມາດຕະຖານຂອງອົງກອນສະຫະປະຊາຊາດຢ່າງຊັດເຈນທ່ານຜູ້ຊົມ. ແຕ່ໃນກໍລະນີທີ່ປະເທດອີຣານຖືກກະທຳນັ້ນ, ອົງການສະຫະປະຊາຊາດ ຫຼືວ່າອົງກອນລະຫວ່າງປະເທດອື່ນໆນັ້ນ ກັບປິດປາກງຽບ ແລະ ບໍ່ໃຫ້ຄວາມຊ່ວຍເຫຼືອ ຫຼືວ່າຍື່ນມືໃຫ້ຄວາມຊ່ວຍເຫຼືອປະເທດອີຣານແມ້ແຕ່ໜ້ອຍດຽວ. ອັນນັ້ນເປັນສິ່ງທີ່ຂ້າພະເຈົ້າຄ້າງຄາໃຈຫຼາຍທີ່ສຸດທ່ານຜູ້ຊົມ. ບາດນີ້ເຮົາມາເບິ່ງອີກກໍລະນີໜຶ່ງທີ່ຂ້າພະເຈົ້າຈະຍົກຕົວຢ່າງໃຫ້ບັນດາທ່ານໄດ້ເຫັນນຳກັນ, ນັ້ນກໍຄືກໍລະນີລະຫວ່າງຣັດເຊຍກັບຢູເຄຣນນັ້ນເອງທ່ານຜູ້ຊົມ. ສົງຄາມທີ່ມັນເກີດຂຶ້ນລະຫວ່າງຣັດເຊຍກັບຢູເຄຣນນັ້ນ, ບັນດາຊາດຕາເວັນຕົກ ແລະ ອົງການສະຫະປະຊາຊາດນັ້ນ ເລືອກທີ່ຈະອອກມາກ່າວປະນາມຣັດເຊຍຢ່າງຈະແຈ້ງ, ທັງໆທີ່ຣັດເຊຍນັ້ນກໍມີເຫດຜົນທີ່ເປີດປະຕິບັດການພິເສດທາງການທະຫານຢູ່ໃນປະເທດຢູເຄຣນ. ຣັດເຊຍກ່າວມາໂດຍຕະຫຼອດວ່າ ການທີ່ຣັດເຊຍເຂົ້າໄປປະຕິບັດການພິເສດທາງການທະຫານໃນປະເທດຢູເຄຣນນັ້ນ ກໍເພື່ອປ້ອງກັນຕົນເອງ, ເພາະວ່າຢູເຄຣນໃນເວລານັ້ນແມ່ນຕ້ອງການເຂົ້າເປັນສະມາຊິກອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ, ເຊິ່ງອົງກອນແຫ່ງນີ້ເປັນອົງກອນທາງທະຫານພຽງແຫ່ງດຽວຂອງໂລກທີ່ຍັງຫຼົງເຫຼືອຢູ່ຫຼັງຈາກສິ້ນສຸດສົງຄາມໂລກຄັ້ງທີສອງ ແລະ ອົງກອນແຫ່ງນີ້ກໍເປັນປໍລະປັກກັບປະເທດຣັດເຊຍຢ່າງຊັດເຈນ. ໃນຕອນທີ່ສິ້ນສຸດສົງຄາມເຢັນລະຫວ່າງສະຫະລັດອາເມລິກາກັບອະດີດສະຫະພາບໂຊວຽດນັ້ນ ໄດ້ມີການໝັ້ນໝາຍ ຫຼືວ່າໄດ້ມີສົນທິສັນຍາລະຫວ່າງກັນ ລະຫວ່າງສະຫະລັດອາເມລິກາກັບສະຫະພາບໂຊວຽດວ່າ ຫ້າມບໍ່ໃຫ້ອົງການປ້ອງກັນອາດລັງຕິກເໜືອ ຫຼືວ່ານາໂຕນັ້ນ ຂະຫຍາຍສະມາຊິກຂອງຕົນເອງເຂົ້າມາໃນຢູໂຣບຕາເວັນອອກ ແລະ ໃນບັນດາປະເທດທີ່ເປັນອະດີດສະຫະພາບໂຊວຽດຢ່າງເດັດຂາດ ແລະ ກໍໄດ້ມີການຮັບປາກຮັບຄຳເຊັນສັນຍາກັນຢ່າງດີ. ແຕ່ສຸດທ້າຍແລ້ວ ອົງການປ້ອງກັນອາດລັງຕິກເໜືອດັ່ງກ່າວນັ້ນ ກໍບໍ່ໄດ້ຮັກສາຄຳໝັ້ນສັນຍາທີ່ໄດ້ໃຫ້ໄວ້ກັບຣັດເຊຍແຕ່ປະການໃດ. ມາຮອດມື້ນີ້ ອົງການປ້ອງກັນອາດລັງຕິກເໜືອນັ້ນ ກໍໄດ້ຂະຫຍາຍສະມາຊິກເຂົ້າມາຕິດກັບປະເທດຣັດເຊຍເປັນທີ່ຮຽບຮ້ອຍແລ້ວ. ຍັງເຫຼືອພຽງປະເທດເບລາຣຸດ ແລະ ປະເທດຢູເຄຣນເທົ່ານັ້ນ ທີ່ຍັງບໍ່ທັນເຂົ້າເປັນສະມາຊິກຂອງອົງການປ້ອງກັນອາດລັງຕິກເໜືອ ຫຼືວ່ານາໂຕ ທ່ານຜູ້ຊົມ. ເມື່ອມັນເປັນແນວນັ້ນ ຣັດເຊຍຕ້ອງມີການອອກມາດຕະການປ້ອງກັນຕົນເອງ, ນັ້ນກໍຄືຕ້ອງຢັບຢັ້ງບໍ່ໃຫ້ຢູເຄຣນນັ້ນເຂົ້າເປັນສະມາຊິກຂອງອົງການນາໂຕໃຫ້ໄດ້ຢ່າງເດັດຂາດ. ໃນເບື້ອງຕົ້ນ ຣັດເຊຍເອງກໍໄດ້ສະເໜີໄປຍັງນາໂຕ, ສະເໜີໄປຍັງສະຫະລັດອາເມລິກາ ຫ້າມບໍ່ໃຫ້ຮັບເອົາຢູເຄຣນເປັນສະມາຊິກນາໂຕຢ່າງເດັດຂາດ. ແຕ່ທັງອົງການນາໂຕ ແລະ ສະຫະລັດອາເມລິການັ້ນ ຕ່າງກໍປະຕິເສດຄຳຂໍຂອງຣັດເຊຍຢ່າງໂຈ່ງແຈ້ງ. ເມື່ອມັນເປັນແນວນັ້ນ, ຣັດເຊຍເອງຈຳຕ້ອງຕັດໄຟແຕ່ຕົ້ນລົມ, ນັ້ນກໍຄືຕ້ອງໄດ້ເຂົ້າໄປປະຕິບັດການພິເສດທາງການທະຫານໃນປະເທດຢູເຄຣນ. ທັງນີ້ກໍເພື່ອເຮັດໃຫ້ປະເທດຢູເຄຣນນັ້ນປອດທະຫານ ຫຼືວ່າເປັນປະເທດມີຄວາມເປັນກາງນັ້ນເອງ ທ່ານຜູ້ຊົມ, ຈຶ່ງເປັນທີ່ມາປະຕິບັດການທະຫານທາງການພິເສດໃນຢູເຄຣນຂອງຣັດເຊຍນັ້ນເອງ. ເມື່ອຣັດເຊຍປະຕິບັດການພິເສດທາງການທະຫານໃນຢູເຄຣນແລ້ວ, ບັນດາປະເທດໃນສະຫະພາບຢູໂຣບ ແລະ ສະຫະລັດອາເມລິກາ ລວມທັງອົງການປ້ອງກັນອາດລັງຕິກເໜືອນັ້ນ ຕ່າງລຽງໜ້າກັນອອກມາກ່າວປະນາມປະເທດຣັດເຊຍຢ່າງແຂງຂັນ, ພ້ອມດ້ວຍໃຊ້ມາດຕະການ ແລະ ວິທີການຕ່າງໆ ຄວ່ຳບາດປະເທດຣັດເຊຍສາລະພັດ. ທັງນີ້ກໍເພື່ອເຮັດໃຫ້ຣັດເຊຍນັ້ນຍອມຈຳນົນຕໍ່ພວກເຂົາ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ. ໜັກໄປກວ່ານັ້ນ, ອົງການສະຫະປະຊາຊາດນັ້ນກໍໄດ້ອອກມາກ່າວປະນາມປະເທດຣັດເຊຍຢ່າງໂຈ່ງແຈ້ງເຊັ່ນດຽວກັນ, ເຊິ່ງມັນໄດ້ສະແດງໃຫ້ພວກເຮົາເຫັນວ່າ ອົງການສະຫະປະຊາຊາດແຫ່ງນີ້ບໍ່ໄດ້ຟັງເຫດຟັງຜົນວ່າຣັດເຊຍນັ້ນມີຄວາມຈຳເປັນຫຼາຍໜ້ອຍພຽງໃດ ໃນການເຂົ້າໄປປະຕິບັດການພິເສດທາງການທະຫານໃນປະເທດຢູເຄຣນນັ້ນເອງ ທ່ານຜູ້ຊົມ. ພວກເຂົາເຫຼົ່ານີ້ບໍ່ສົນແມ້ແຕ່ໜ້ອຍດຽວ, ເພາະອົງກອນເຫຼົ່ານີ້ຕ່າງກໍເປັນເຄື່ອງມືຮັບໃຊ້ໃຫ້ແກ່ຊາດຕາເວັນຕົກເຫຼົ່ານີ້ທັງສິ້ນ ທ່ານຜູ້ຊົມ. ເພາະສະນັ້ນແລ້ວ ອົງກອນເຫຼົ່ານີ້ ຂ້າພະເຈົ້າຄິດວ່າມາຮອດປັດຈຸບັນນີ້ ມັນໄດ້ສິ້ນສຸດຄວາມເປັນກາງ ແລະ ກໍສິ້ນມົນຂັງໄປເປັນທີ່ຮຽບຮ້ອຍແລ້ວ. ມັນບໍ່ໄດ້ກໍ່ປະໂຫຍດ ຫຼືວ່າສ້າງປະໂຫຍດໃຫ້ກັບປະເທດເລັກປະເທດນ້ອຍ ຫຼືວ່າປະເທດທີ່ເຫັນຕ່າງຈາກສະຫະລັດອາເມລິກາ ຫຼືເຫັນຕ່າງຈາກບັນດາປະເທດມະຫາອຳນາດໃນຢູໂຣບແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ເຖິງເວລາແລ້ວບໍ່ທີ່ປະເທດລາວຂອງພວກເຮົານັ້ນ ທີ່ຈະທົບທວນຈຸດຢືນວ່າ ພວກເຮົາຄວນຍັງຈະຢູ່ໃນອົງການສະຫະປະຊາຊາດ ຫຼືວ່າຖອນຕົວອອກຈາກບັນດາສົນທິສັນຍາຕ່າງໆ ຫຼືບໍ່ໃນປັດຈຸບັນນີ້ ທ່ານຜູ້ຊົມ? ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກແລກປ່ຽນກັບບັນດາທ່ານຜູ້ຊົມໃນວິດີໂອນີ້ ທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແນວໃດ ຫຼືວ່າມີຄວາມຄິດເຫັນແຕກຕ່າງກັບຂ້າພະເຈົ້າຫຼືບໍ່ ກໍລອງແລກປ່ຽນຄວາມຄິດຄວາມເຫັນນຳກັນ ທ່ານຜູ້ຊົມ. ສະບາຍດີ.